ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາປະຊາຊົນແຂວງນ້ຳທາຊຸດທີ 1 ໄຂຂຶ້ນຢ່າງເປັນທາງການໃນວັນທີ 1 ມາໃນວັນທີ 2 ສິງຫາ 2018 ໄດ້ດຳເນີນກອງປະຊຸມເປັນມື້ທີ 2 ເຊິ່ງໃນມື້ນີ້ກໍໄດ້ມີການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນຕ່າງໆຂອງແຂວງ, ໂດຍສະເພາະແມ່ນວຽກງານປົກຄອງແຂວງນ້ຳທາ, ວຽກງານຂອງສະພາ, ເຊິ່ງບັນດາທ່ານສະມາຊິກສະພາປະຊາຊົນແຂວງ ແລະ ບັນດາຜູ້ແທນໄດ້ປະກອບຄຳຄິດຄຳເຫັນໃນບັນຫາທີ່ສຳຄັນ. ມື້ທີ 2 ຂອງກອງປະຊຸມ, ທ່ານ ກົງເພັດ ແກ້ວບົວພາ ຮອງປະທານສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການປະຈຳ 6 ເດືອນທ້າຍປີ 2018 ຂອງສະພາປະຊາຊົນແຂວງ ແລະ ກອງປະຊຸມໄດ້ເຫັນດີເປັນເອກະພາບຮັບຮອງເອົາບົດລາຍງານການເຄື່ອນໄຫວວຽກງານ 6 ເດືອນຕົ້ນປີ ແລະ ທິດທາງວຽກງານຈຸດສຸມ 6 ເດືອນທ້າຍປີ 2018 ຂອງສະພາປະຊາຊົນແຂວງ ໃນການຈັດຕັ້ງປະຕິບັດສາມພາລະບົດບາດ ເປັນຕົ້ນແມ່ນການປະຕິບັດພາລະບົດບາດໃນການພິຈາລະນາຮັບຮອງເອົານິຕິກຳຄຳສັ່ງຂອງທ້ອງຖິ່ນ, ການປະຕິບັດພາລະບົດບາດດ້ານການຕົກລົງບັນຫາສຳຄັນຂອງທ້ອງຖິ່ນ, ການປະຕິບັດພາລະບົດບາດຕິດຕາມກວດກາການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍຂອງອົງການລັດຂັ້ນທ້ອງຖິ່ນ ແລະ ວຽກງານອື່ນໆທີ່ສຳຄັນ. ເຊິ່ງບົດລາຍງານດັ່ງກ່າວໄດ້ຍົກໃຫ້ເຫັນດ້ານດີ ແລະ ຜົນງານ, ດ້ານອ່ອນຂໍ້ຄົງຄ້າງ ແລະ ບົດຮຽນຖອດຖອນໄດ້, ເຊິ່ງຈະໄດ້ເສີມຂະຫຍາຍດ້ານດີ ແລະ ປັບປຸງແກ້ໄຂດ້ານອ່ອນຂໍ້ຄົງຄ້າງໃນຕໍ່ໜ້າ. ຮັບຮອງເອົາທິດທາງວຽກງານຈຸດສຸມ 6 ເດືອນທ້າຍປີ 2018 ຂອງສະພາປະຊາຊົນແຂວງ. ໜຶ່ງ, ດ້ານນິຕິກຳ, ປະສານສົມທົບ ແລະ ຊຸກຍູ້ອົງການປົກຄອງແຂວງ ເພື່ອສ້າງຂໍ້ຕົກລົງຂອງເຈົ້າແຂວງ ສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນແຂວງໃຫ້ໄດ້ໜຶ່ງເຖິງສອງສະບັບ, ປະສານສົມທົບກັບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍທີ່ສະພາແຫ່ງຊາດສົ່ງໃຫ້. ສອງ, ຕົກລົງບັນຫາສຳຄັນຂອງແຂວງ, ປະສານສົມທົບແຕ່ຫົວທີກັບອົງການປົກຄອງແຂວງ ໃນການກະກຽມເນື້ອໃນທີ່ຈະນຳເຂົ້າພິຈາລະນາຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນແຂວງ. ຄະນະປະຈຳປະຊຸມຮ່ວມກັບອົງການປົກຄອງແຂວງ ເພື່ອປຶກສາຫາລື ກະກຽມບົດລາຍງານທີ່ຈະນຳສະເໜີຕໍ່ກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນແຂວງ. ຄະນະກຳມະການ ແລະ ຄະນະເລຂາທິການສະພາປະຊາຊົນແຂວງ ປະສານສົມທົບກັບບັນດາພະແນກການອ້ອມຂ້າງແຂວງ ເພື່ອເກັບກຳຂໍ້ມູນມາຄົ້ນຄວ້າວິໄຈ ເພື່ອສະເໜີຕໍ່ຄະນະປະຈຳສະພາປະຊາຊົນແຂວງ ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນທີ່ຈຳເປັນ ແລະ ຮີບດ່ວນ ໃນກອງປະຊຸມຄະນະປະຈຳສະພາປະຊາຊົນແຂວງ ຕາມການສະເໜີຂອງອົງການປົກຄອງແຂວງ. ສາມ, ສືບຕໍ່ຕິດຕາມກວດກາປະຕິບັດລັດຖະທຳມະນູນ, ກົດໝາຍ, ມະຕິກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາປະຊາຊົນແຂວງ, ຂອງອົງການລັດຂັ້ນທ້ອງຖິ່ນ, ແນໃສ່ຫັນເປັນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍເທື່ອລະກ້າວ, ຄົ້ນຄວ້າ ແລະ ພິຈາລະນາແກ້ໄຂຄຳຮ້ອງຂໍຄວາມເປັນທຳຂອງປະຊາຊົນໃຫ້ໄດ້ 100% ຂຶ້ນໄປ ຂອງຈຳນວນຄຳຮ້ອງຂໍຄວາມເປັນທຳທີ່ຍື່ນຕໍ່ສະພາປະຊາຊົນແຂວງ ໃຫ້ໄດ້ຮັບຄວາມເປັນທຳ ແລະ ທັນເວລາ. ຕິດຕາມກວດກາການຈັດຕັ້ງປະຕິບັດການຊົດເຊີຍຜົນກະທົບຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ທີ່ຜ່ານແຂວງຫຼວງນ້ຳທາ ໃຫ້ແກ່ປະຊາຊົນໃຫ້ຖືກຕ້ອງ. ມະຕິກອງປະຊຸມສະໄໝວິສາມັນຂອງສະພາປະຊາຊົນແຂວງ ຕິດຕາມກວດກາໂຄງການລົງທຶນຕ່າງໆຂອງລັດ ທີ່ມີມູນຄ່າ 20 ຕື້ກີບລົງມາ ທີ່ຈະໄດ້ພິຈາລະນາຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນແຂວງ. ສືບຕໍ່ຕິດຕາມກວດກາການຈັດຕັ້ງປະຕິບັດແຜນຟື້ນຟູປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ຖືກຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳທາ 1 ເມືອງນາແລ. ຕາມມະຕິກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນແຂວງ, ຕິດຕາມກວດກາການຈັດຕັ້ງປະຕິບັດຊົດເຊີຍສິ່ງກີດຂວາງ ແລະ ການຈັດສັນຍົກຍ້າຍປະຊາຊົນທີ່ຖືກຜົນກະທົບຈາກໂຄງການພັດທະນາຕົວເມືອງຕາມແລວທາງອະນຸພາກພື້ນແມ່ນ້ຳຂອງ ຢູ່ເມືອງຫຼວງນ້ຳທາ. ຕິດຕາມກວດກາຂັ້ນຕອນການກະກຽມໂຄງການກໍ່ສ້າງເຂື່ອນໄຟຟ້ານ້ຳຟ້າເມືອງລອງ, ຕິດຕາມກວດກາໂຄງການກໍ່ສ້າງຊົນລະປະທານນ້ຳມະອຸ່ນ ນ້ຳຢາເມືອງສິງ ແລະ ໂຄງການອື່ນໆທີ່ເຫັນວ່າຈຳເປັນ ແລະ ຮີບດ່ວນ. ສີ່, ການສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກສະພາປະຊາຊົນແຂວງ, ປັບປຸງກົງຈັກການຈັດຕັ້ງ ແລະ ບັນຈຸຊັບຊ້ອນພະນັກງານວິຊາການເຂົ້າໃສ່ຕຳແໜ່ງງານທີ່ມີຄວາມເໝາະສົມກັບໜ້າທີ່ວຽກງານຕົວຈິງ. ລົງພົບປະປະຊາຊົນຜູ້ທີ່ມີສິດປ່ອນບັດເລືອກຕັ້ງໃນບັນດາເມືອງພາຍໃນແຂວງໃຫ້ໄດ້ 30 ຈຸດ ຫຼື 80 ບ້ານຂຶ້ນໄປ, ກວມເອົາ 21.91% ຂອງຈຳນວນບ້ານໃນທົ່ວແຂວງ ແລະ ໃຫ້ໄດ້ຮັບຜົນດີ ພ້ອມທັງການກະກຽມເນື້ອໃນທີ່ຈະລົງໄປເຜີຍແຜ່ໃຫ້ມີຄວາມຖືກຕ້ອງ ເໝາະສົມກັບສະພາບຄວາມເປັນຈິງຂອງແຕ່ລະເຂດ, ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ ສສຂ, ພະນັກງານລັດຖະກອນພາຍໃນສະພາປະຊາຊົນແຂວງ, ໂດຍເຂົ້າຮ່ວມກອງປະຊຸມຝຶກອົບຮົມສຳມະນາທີ່ສະພາແຫ່ງຊາດ, ສະພາປະຊາຊົນແຂວງ ແລະ ອົງການປົກຄອງແຂວງຈັດຂຶ້ນ. ຫ້າ, ວຽກງານປະສານສົມທົບ, ປະສານສົມທົບກັບບັນດາກຳມາທິການ, ຄະນະເລຂາທິການ, ກົງຈັກການຈັດຕັ້ງ, ຄະນະປະຈຳສະພາແຫ່ງຊາດສ້າງຕັ້ງ ເພື່ອແລກປ່ຽນບົດຮຽນ ແລະ ຮັບຮູ້ຂໍ້ມູນຕ່າງໆ, ນຳໃຊ້ເຂົ້າໃນການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງ, ປະສານສົມທົບກັບອົງການປົກຄອງແຂວງ, ອົງການກວດສອບພາກເໜືອ, ອົງການກວດກາລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການຕຸລາການ ເພື່ອເພີ່ມທະວີຄວາມເປັນເຈົ້າການໃນການປະຕິບັດໜ້າທີ່ວຽກງານຕາມພາລະບົດບາດຂອງຕົນຢ່າງເຂັ້ມງວດ, ປະສານສົມທົບກັບໜ່ວຍສະມາຊິກສະພາປະຊາຊົນແຂວງປະຈຳເມືອງ ເພື່ອຊີ້ນຳການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະມາຊິກສະພາປະຊາຊົນແຂວງໃຫ້ດີຂຶ້ນກວ່າເກົ່າ. ສະມາຊິກສະພາປະຊາຊົນທີ່ເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 1 ໄດ້ສະແດງຄວາມຮູ້ສຶກຂອງຕົນເອງຕໍ່ກອງປະຊຸມໃນຄັ້ງນີ້ວ່າ. ຂ້າພະເຈົ້າຊື່ນາງ ອຸ່ນຫຼ້າ ອຽງລໍລາດ, ຮອງປະທານສະພາປະຊາຊົນແຂວງ, ທັງເປັນປະທານກຳມະການເສດຖະກິດ, ແຜນການການເງິນຂອງສະພາປະຊາຊົນແຂວງ. ຖືວ່າການດຳເນີນກອງປະຊຸມຂອງພວກເຮົາໃນເທື່ອນີ້ນີ້ ສຸດທີ່ມີຄວາມໝາຍຄວາມສຳຄັນ, ຊຶ່ງເປັນການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມສະໄໝສາມັນຄັ້ງທີ 4 ກາງສະໄໝ. ຢູ່ໃນກອງປະຊຸມຄັ້ງນີ້, ພວກເຮົາໄດ້ດຳເນີນມາເປັນເວລາ 2 ວັນ ແລະ ໄດ້ນຳເອົາບັນດາເນື້ອໃນທີ່ສຳຄັນເຂົ້າຢູ່ໃນກອງປະຊຸມ. ພວກເຮົາມີຫ້າບັນຫາໃຫຍ່. ຖືວ່າບັນຫາອັນທີໜຶ່ງຫັ້ນແມ່ນຕໍ່ກັບຟັງການລາຍງານໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ ແລະ ອັນທີສອງແມ່ນຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນງົບປະມານປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການປະຈຳ 6 ເດືອນທ້າຍປີ 2018 ແລະ ອັນທີສາມແມ່ນຟັງການລາຍງານກ່ຽວກັບການຈັດຕັ້ງປະຕິບັດການເຄື່ອນໄຫວຂອງສະພາປະຊາຊົນແຂວງພວກເຮົາປະຈຳ 6 ເດືອນຕົ້ນປີ ແລະ ກະທິດທາງແຜນການ 6 ເດືອນທ້າຍປີ 2018. ພວກເຮົາຄິດວ່າບັນດາເນື້ອໃນດັ່ງກ່າວຫັ້ນ ພວກເຮົາຈະໄດ້ນຳໄປຮອດໄປເຖິງ ເພື່ອໂຄສະນາສຶກສາອົບຮົມໃຫ້ບັນດາພໍ່ແມ່ປະຊາຊົນຮັບຊາບ. ຂ້າພະເຈົ້າຊື່ ຄຳຫຼ້າ ພິລະຕໍ ນັ້ນແຫຼະ ໃນນາມໃນການຈັດຕັ້ງປະຕິບັດຂອງມະຕິກອງປະຊຸມຂອງສະພາປະຊາຊົນແຂວງ, ບັນດາມະຕິເຮົາໄດ້ຮັບຮອງຂອງສະພາປະຊາຊົນແຂວງໃນຂົງເຂດວັດທະນະທຳສັງຄົມ ໄລຍະຜ່ານມາ ຜ່ານການກວດກາຕິດຕາມຕາມມະຕິການຕົກລົງຂອງສະພາປະຊາຊົນແຂວງເຮົານີ້ ເຮົາເຫັນວ່າໃນຂົງເຂດສຶກສາພວກເຮົານີ້ ສະພາແຫ່ງຊາດກໍໄດ້ຮັບຮອງໃນ 15 ໂຕຊິບໍ ແລະ ຜ່ານການດຳເນີນກອງປະຊຸມ ແລະ 6 ເດືອນຂອງສະພາປະຊາຊົນແຂວງພວກເຮົານີ້ ໃນສະໄໝທີ 5 ແລະ ຂອງປະຊາຊົນແຂວງຊຸດທີ 1 ນີ້ ບາງບັນຫາຕົວເລກຄາດໝາຍເຮົາກໍໄດ້ສຳເລັດເນາະ. ເພີ່ມຕື່ມກ່ຽວກັບບັນດາບ້ານພັດທະນາ ຫຼື ກຸ່ມບ້ານ ບາງເທື່ອເຮົາເຮັດໄດ້ ເປັນຕົ້ນມັນຄາດໝາຍວ່າຕົວໂຄ້ງເຮົາມັນໄດ້ມັນຈຸດໜຶ່ງ ໃນກຸ່ມມັນບ້ານນະ ອັນນີ້ເຮົາກໍບໍ່ທັນເຮັດໄດ້ ອັນນີ້ເຮົາຈະໄດ້ສູ້ຊົນໃນແຜນ 6 ເດືອນທ້າຍປີເນາະ. ແລະກໍຂົງເຂດແຮງງານກໍຄືກັນ ກ່ຽວກັບການຈັດເຮັດວຽກເຮັດງານທຳ ເຮົາຮູ້ແຫຼະ ບັນດາແຮງງານເຮົາຕ່ຳ ວັນນີ້ຕົວເລກຄາດໝາຍເຮົາກໍສອງສາມພັນ ແຕ່ວ່າສຸດທ້າຍກໍບໍ່ໄດ້ຕາມຄາດໝາຍ ອັນນີ້ເຮົາຈະໄດ້ສູ້ຊົນໃນຕໍ່ໜ້າ. ອັນນີ້ກໍການຜ່ານໄລຍະຜ່ານມາໃນການລົງຕິດຕາມກວດກາຂອງສະພາປະຊາຊົນຂັ້ນແຂວງພວກເຮົາ ກໍໄດ້ຮັບການຮ່ວມມືຈາກອຳນາດການປົກຄອງທ້ອງຖິ່ນ ເປັນຕົ້ນອົງການປົກຄອງຢູ່ໃນຂັ້ນເມືອງ ແລະ ຂັ້ນແຂວງ ໃຫ້ການຮ່ວມມືໃນການຕິດຕາມກວດກາໃຫ້ພວກເຮົາ.